ວັນທີ 8 ພຶດສະພາ 2025 ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ເປີດບັດດຳເນີນຊີວິດການເມືອງປະຈຳປີ 2025 ເຊື່ອມຊຶມເອກະສານຄັດເລືອກຜົນງານ 5 ປີ ຄືປີ 2020 ຫາ 2025 ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ. ເປັນປະທານ ແລະ ເຜີຍແຜ່ເອກະສານໂດຍ ພົນຈັດຕະວາ ປະລິນຍາເອກ ສຸກນິລັນດອນ ກຸນລະວົງ ເລຂາຄະນະບໍລິຫານງານພັກ, ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະອຳນວຍການ, ຄູອາຈານ, ນັກສຶກສາພາຍໃນວິທະຍາຄານເຂົ້າຮ່ວມ. ໃນພິທີ ພົນຈັດຕະວາ ປະລິນຍາເອກ ສຸກນິລັນດອນ ກຸນລະວົງ ກ່າວວ່າ ເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ ປະກອບມີສີ່ເອກະສານ ຄືເສີມຂະຫຍາຍທາດແທ້ມູນເຊື້ອປະຫວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ຈັນຍະທຳ, ຈັນຍາບັນຂອງນາຍ ແລະ ພົນຕຳຫຼວດ, ຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ທັງນີ້ກໍເພື່ອເປັນການເພີ່ມທະວີວຽກງານສຶກສາອົບຮົມໃຫ້ກຳລັງປ້ອງກັນຄວາມສະຫງົບ ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ໜັກແໜ້ນທາງດ້ານການຈັດຕັ້ງ, ມີແບບແຜນທັນສະໄໝ, ມີຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດ ແລະ ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ, ເຮັດໃຫ້ນາຍ ແລະ ພົນຕຳຫຼວດໄດ້ເຊື່ອມຊຶມກຳແໜ້ນທາດແທ້ມູນເຊື້ອປະຕິວັດອັນສະຫງ່າງາມ, ຜົນງານໄຊຊະນະອັນໃຫຍ່ຫຼວງ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນຕະຫຼອດໄລຍະຜ່ານມາ, ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກ, ພ້ອມກັນປົກປັກຮັກສາເສີມຂະຫຍາຍທາດແທ້ມູນເຊື້ອດັ່ງກ່າວ ໃຫ້ນັບມື້ຈະເລີນງອກງາມຂຶ້ນໄປເລື້ອຍໆ.